ສະບາຍດີ FC ເນາະ, ມື້ນີ້ກໍວັນທີ 9 ເນາະ ມາເຈາະເບິ່ງໝາກໄມ້ເນາະ ວ່າມັນຊິມີເຫັນກິນບໍ່. ຄືປີກາຍນີ້ ປະມານວັນທີຫຍັງວະ ທີ 7 ທີ 8 ເນາະ ປະມານນີ້ແຫຼະ ເຮົາໄດ້ເຫັນ. ນີ້ກໍທີ 9 ມາລອງເບິ່ງ. ບ່ອນເຮົາໄດ້ປີກາຍນີ້ມັນບໍ່ເປັນໝາກເນາະ. ເບິ່ງບ່ອນໃໝ່ທາງນີ້ ໂອ້ ມື່ນເນາະ ທາງລົງ. ຝົນຕົກມື້ເຊົ້ານີ້ ຫາກໍຢຸດເນາະ ຢຸດເຫັນແດດໜ້ອຍໜຶ່ງ ແລ້ວກໍອອກມາເລາະ. ບໍ່ໄດ້ລົງຄລິບແຕ່ມື້ເຮົາບອກເລກມື້ນັ້ນເນາະ ວັນທີເທົ່າໃດ ມັນອອກ 25 ເນາະ ເຮົາບອກຊື້ ບອກ FC ຊື້ນຳ ບໍ່ຮູ້ວ່າຊິມີໃຜຊື້ບໍ່ເນາະ. ກໍໄດ້ 10,000 ກີບເນາະມື້ນັ້ນເນາະ ເລກສາມໂຕບໍ່ຖືກ ບໍ່ຖືກຫຼັກມັນເນາະ. ເຮົາລອງຊື້ຫຼິ້ນໆເບິ່ງ ຖືກແທ້ເນາະ. ເສຍທີ່ບໍ່ ຈັບຫຼັກບໍ່ຖືກຊື່ໆ. ເບິ່ງນຳກັນເນາະ ມັນຊິມີໝາກບໍ່ມື້ນີ້ ໄປເບິ່ງ ຊິມີໂຕກິນບໍ່ ຄັນວ່າມີກໍໄດ້. ເພາະວ່າປີກາຍນີ້ ໂອ້ ສຸກແລ້ວເນາະ ເຮົາເບິ່ງຢູ່ພີ້ກໍສຸກແລ້ວ ເຫັນ. ໂອ້ ເບິ່ງມັນຊິມີໂຕກິນບໍ່. ບໍ່ໄດ້ໄກເນາະ ທາງອັນມານີ້ກໍປະມານ ໄກສຸດກໍຊິປະມານ 100 ແມັດນີ້ແຫຼະເນາະ. ມາ ແປງທາງມາແຕ່ເດືອນແລ້ວນີ້ພຸ້ນນະ ບໍ່ທັນຫົກ. ໂອ້ເນາະ ເຫັນເຫຼືອງໆຢູ່ພຸ້ນ. ໂອ້ ມື້ແລງນີ້ມາຈອບກ້ານເບິ່ງເນາະ ຊິໝານບໍ່. ບໍ່ເຫັນເນາະ ໄກໂພດ. ຢູ່ຍ້ອນລຸ່ມນີ້ເນາະ ມັນໄມ້ເດແບບນີ້ ແຕ່ວ່າພຸ້ນຢູ່ຕົ້ນເນາະ ພຸ້ນເນາະ. ໃກ້ໆ ຈັ່ງຊິຖ່າຍໃຫ້ເບິ່ງເນາະ. ຢ້ານແຕ່ຝົນເນາະ ແລງ ຄັນຝົນບໍ່ຕົກ ຍັງໄຄ. ນ້ຳໝອກເນາະ ນ້ຳໝອກກໍຫຼາຍ ຫຼາຍ ມັນນ້ຳໝອກເຕັມ ມັນເລີຍບໍ່ເຫັນເນາະ. ບໍ່ຮູ້ທາງໄປເລີຍ ຄັນນ້ຳໝອກມາ. ເນາະ ໂອ້ ມັນກຳລັງເລີ່ມສຸກ. ມີໜ່ວຍດິບແດ່ ໜ່ວຍສຸກແດ່. ຊູມຈຳແລ້ວເນາະ ບໍ່ເຫັນຄັກ. ນີ້ຍັງດິບເນາະ ຂຽວຢູ່. ແລ້ວກໍມີອີກຢູ່ລຸ່ມອີກຕົ້ນ ສອງຕົ້ນເນາະ ຢູ່ລຸ່ມພຸ້ນອີກສອງ. ໄປເບິ່ງທາງພື້ນມັນກ່ອນວ່າມັນຊິມີໂຕກິນບໍ່ເນາະ. ໂອ້ ອັນນີ້ຮອຍຄົນມາໃໝ່ບໍ່ນີ້ເນາະ ເຂົາເຈົ້າຮອຍຕັດນີ້. ເຮົາມາມື້ນັ້ນບໍ່ໄດ້ຕັດຫຼາຍປານນີ້ນະ ເຂົາເຈົ້າມາພົກແລ້ວບໍ່. ນ້ອງທະຫານເຂົາເຈົ້າມາ ຈອບເບິ່ງທາງພື້ນມັນກ່ອນ. ເຄືອມັນເຄິ່ງນີ້ເນາະ ໝາກມັນຕ້ອງຕົກລົງນີ້ ຄັນມີໂຕກິນນະ. ເບິ່ງພື້ນນີ້ ປ່າປຽກ ມັນຝົນຕົກສອງມື້ສາມມື້ແລ້ວ. ບໍ່ມີຮອຍກິນບໍ່? ບໍ່ເຫັນເນາະ ຍັງບໍ່ທັນມາກິນບໍ່? ເປືອກມັນຢູ່ໃນໜ່ວຍ ມັນກິນແທ້ເນາະ. ເອົາມາເບິ່ງກ່ອນ. ໂອ້ ບໍ່ແມ່ນເນາະ ອັນນີ້ບໍ່ແມ່ນຫງຽນກິນນະ ມັນ ງຽນກິນ ມັນຈະບີບກິນແຕ່ທາງໃນມັນເນາະ. ມັນຕົວຮອກຕົວໃນບໍ່? ໂອ້ ໄຟກໍບໍ່ໄດ້ເອົາມາຊ້ຳເນາະ. ພວກຮອກພວກກະໄນນີ້ ພື້ນກໍບໍ່ເຫັນເນາະ ສະແດງວ່າມັນ ຕົ້ນນີ້ຍັງບໍ່ທັນມີໂຕມາກິນເທື່ອເນາະ. ໝາກຕົວນັ້ນບາງເທື່ອກໍຈະແມ່ນສຸກແລ້ວມັນຫຼົ່ນໝົດເລີຍຫຍັງເນາະ ແລ້ວມີໂຕກິນກໍບໍ່ຮູ້ຕົວນັ້ນ ເພາະມັນເຫັນໜ່ວຍດຽວເນາະ. ພື້ນນີ້ກໍບໍ່ມີຫຍັງ ຈະໄປເບິ່ງຕົ້ນຕໍ່ໄປພຸ້ນອີກເນາະ. ໂອ້ ເລີ່ມສຸກແລ້ວ ພາຍໃນເດືອນ 11 ນີ້ຖືວ່າຍັງມີໂອກາດຢູ່ເນາະ ໂອກາດມາຈອບ ໂອກາດລຸ້ນຢູ່. ປືນເຮົາປີນີ້ມັນ ລອງເບິ່ງເນາະ ຄັນວ່າມັນເຫັນງຽນມັນຊິຢູ່ບໍ່ ເຮົາປັບໃຫ້ມັນຄ່ອຍລົງເນາະ ມັນແຮງ ມັນເປືອງລົມນະ. ເຮັດແບບທຳມະດາ ຍິງ 40-50 ແມັດນີ້ຖືວ່າໂອເຄຢູ່ 60-70 ຂຶ້ນໄປແລ້ວຈະໄດ້ເພື່ອກ້ອງເນາະ. ທາງນີ້ກໍບໍ່ເຫັນ ຖືວ່າຕົ້ນນີ້ຍັງບໍ່ມີໂຕມາກິນເທື່ອເນາະ. ໝາກຕ່າງກໍເລີ່ມດອກລະ ເດືອນ 12 ກໍຊິນົກຕາປອກເນາະ ນົກນ້ອຍ ປອກແວ່ນຕາຂາວ ມັນຊິກິນດອກ ບ່ອນເຮົາມາຍິງປີກາຍ ກາຍນີ້ເນາະ ໂຕນີ້ເນາະ. ມີອີກເນາະ ມີຢູ່ນີ້ອີກ ເປັນອີກເຄືອໜຶ່ງ ອັນນີ້ຍັງບໍ່ທັນສຸກເນາະ ຫາກໍເລີ່ມສຸກ ຍັງຂຽວຢູ່ ບໍ່ສຸກທໍ່ຕົ້ນທີແລກເນາະ. ພື້ນກໍບໍ່ເຫັນ ຍັງບໍ່ມີໝາກ ຍັງບໍ່ມີໂຕກິນເທື່ອ. ໂອ້ ປີນີ້ນານສຸກເນາະ ກາຍນີ້ຈົນເກືອບເບິດແລ້ວຊ່ຳນີ້ ໝາກຍັງຂຽວໆຢູ່. ເຄືອເທິງຍັງຂຽວໆ ມືດເນາະ ບໍ່ເຫັນ. ພໍດີເບິດເດືອນ 11 12 ພໍດີ ເດືອນ 12 ເນາະ 12 ເດືອນ 1 ໜາວໆພຸ້ນແຫຼະ. ຕອນນີ້ກໍຍັງບໍ່ທັນກິນເນາະ ໄປເບິ່ງຕົ້ນລຸ່ມມັນອີກເນາະ. ມາຕອນນີ້ກໍຍັງບໍ່ສຸກເນາະ ກຳລັງເລີ່ມເຫຼືອງໆໜ້ອຍໜຶ່ງແຫຼະ. ໂອ້ ນົກນ້ອຍເນາະ ເລີ່ມແລ້ວ ໜາວໆ ເດືອນ 12 ໝາກມັນກຳລັງເລີ່ມ ເທິງມັນສຸກໜ້ອຍໜຶ່ງລະ. ພວກນັ້ນເນາະ ສຸກລະ ເລີ່ມສຸກລະນີ້ ເຫຼືອງໆໜ້ອຍໜຶ່ງລະ ແຕ່ຍັງບໍ່ທັນມີໂຕກິນຕິນີ້. ເບິ່ງທາງນີ້ກ່ອນ ເບິ່ງພື້ນກ່ອນເນາະ ເພື່ອມີໝາກ ມີໂຕກິນ. ທ້າຍເດືອນ 12 ທ້າຍເດືອນ 11 ເນາະ ໜ້າຈະສຸກ. ໝາກຫຼົ່ນຢູ່ ມີໂຕກິນບໍ່? ໜ້າຈະບໍ່ແມ່ນງຽນກິນເນາະ ອັນນີ້ ງຽນກິນມັນຈະບີບກິນແຕ່ແກ່ນ ໝາກຫຼົ່ນ. ໂອ້ ມີຮອຍກັດຢູ່ ຮອຍໂຕຫຍັງກັດວະ ເປັນຫຍັງ? ຮອຍເກົ່າແລ້ວນະ ມັນເປັນນຳຝົນ ມັນບໍ່ມີໂຕມາກິນບໍ່? ໂອ້ ບໍ່ແມ່ນໂຕກິນເດີ ຝົນຕົກສາມມື້ສີ່ມື້ແລ້ວ. ຢູ່ອີກຟາກເບື້ອງນັ້ນເນາະ. ແນມເຫັນບໍ່ຢູ່ນີ້. ຢູ່ແຖວໆເຄິ່ງນີ້ແຫຼະເນາະ. ມີອີກ ຈັກຊິເປັນບໍ່ເປັນ ບໍ່ໄດ້ເບິ່ງນະ ປີ ຕົ້ນປີ. ແລ້ວກໍມີອີກພຸ້ນ ຢູ່ທາງເບື້ອງພຸ້ນ ຂຶ້ນໄປທາງໃກ້ໆທາງ ບ່ອນເຮົາໄດ້ປີກາຍນີ້. ຕົວນັ້ນຫົວບໍ່ເປັນແລ້ວເນາະ. ຍັງເຫຼືອແຕ່ສ່ວນນີ້ ຂ້າມໄປເບິ່ງ ຂ້າມຫ້ວຍນ້ຳໄປເບິ່ງເບື້ອງນັ້ນ ມັນເປັນໝາກບໍ່? ໂອ້ຍ ຕໍ່ນົກເຂົາຂຽວເດ້ນະ ລອງຕໍ່ເບິ່ງຊິມາບໍ່? ສຽງນົກນ້ອຍຮ້ອງ ລອງຕໍ່ນົກເບິ່ງ ແລ້ວເຮົາຈັ່ງຊິຂ້າມໄປເບິ່ງເນາະ. ເບິ່ງຕົ້ນນັ້ນ ແລ້ວກະຄັນບໍ່ມີແລ້ວ ບໍ່ເປັນແລ້ວກະຈະຂຶ້ນມາເທິງເດີ. ຍັງບໍ່ມີໂຕກິນເທື່ອເນາະ ມື້ອີກຈັກສາມມື້ສີ່ມື້ ຈັ່ງຊິມາຈອບເບິ່ງອີກ. ມື້ໃດອາກາດດີໆ ມັນບໍ່ໜາວບໍ່ຝົນ ແລ້ວຈັ່ງຊິມາຈອບເບິ່ງເນາະ. ສຽງນົກຮ້ອງ ຊິລອງໄປຕໍ່ນົກເຂົາຂຽວຢູ່ຟາກເບື້ອງນັ້ນກ່ອນເນາະ. ເປີດສຽງຕໍ່ນົກເຂົາຂຽວເນາະ ປະມານ 5-6 ນາທີແຫຼະ ມິດຈັດເນາະ ບໍ່ໄດ້ຍິນສຽງນົກຫຍັງຮ້ອງ. ບໍ່ຮູ້ຈັກຊິຕໍ່ນົກຫຍັງເລີຍ ມັນບໍ່ມີສຽງນົກຮ້ອງ. ມີແຕ່ໝາກປີເນາະ ມີຍິງໝາກປີ ໄປໃສ່ເອາະໃສ່ຫຍັງເນາະ. ມີໝາກປີຫັ້ນໜ່ວຍໜຶ່ງ ແລ້ວກໍຢູ່ເບື້ອງນັ້ນອີກສອງໜ່ວຍ ເທິງພຸ້ນ. ບໍ່ມີນົກມີຫຍັງເລີຍ ບໍ່ຮອດຍາມມັນມາເທື່ອບໍ. ເດືອນ 12 ກໍນົກຫົວຂາວເນາະ ຄືປີກາຍນີ້. ນົກນ້ອຍນິ່ງໆ. ສຽງກະໄນຮ້ອງຢູ່ພຸ້ນ. ຕື່ນເຮົາຍິງໝາກປີໜ່ວຍນີ້ ຍິງປີ ມີໂຕກິນຕິ ເບິ່ງຮອຍນີ້ ບໍ່ເຫັນຮອຍໂຕຫຍັງຂຶ້ນເລີຍ. ພຸ້ນ ຮ້ອງຢູ່ພຸ້ນ. ມີໝາກກິນທາງລຸ່ມພຸ້ນ. ຂຶ້ນໄປຍິງເອົາເທິງອີກກ່ອນ ເອົາໝາກປີໄປກິນກ່ອນ ມັນບໍ່ມີ ບໍ່ໄດ້ຫຍັງ. ໂອ້ ສຽງກະໄນມາຮ້ອງຢູ່ເທິງອີກເນາະ. ເອີ ມັນຊິກິນໝາກຫຍັງວະ? ປີມັນມີຫຼາຍພຸ້ນນະ. ມັນກໍແມ່ນອີກໜ່ວຍໜຶ່ງເນາະ. ຮ້ອງແກກໆຢູ່ເທິງ. ຊິລອງເລາະຫ້ວຍຂຶ້ນໄປເທິງພຸ້ນເບິ່ງເນາະ. ຕົ້ນໝາກເບື້ອງນັ້ນຄືຊິບໍ່ໄປແລ້ວເນາະ ຄ້ານຂຶ້ນໄປ. ຍິງໝາກປີເດ້ ສາມສີ່ໜ່ວຍແຫຼະ ສາມໜ່ວຍ ສີ່ໜ່ວຍຢູ່ຖົງ. ມື້ໜຶ່ງກໍໃຊ້ງົບໄປປະມານສາມສີ່ລູກເນາະ ມັນລູກນ້ອຍ. ນີ້ໃຊ້ຫຼາຍລູກ ບໍ່ຄືເບີ 2 ນະ ເບີ 2 ນີ້ຍິງລູກດຽວສອງລູກມັນກໍຂາດແລ້ວ. ສຽງກະໄນຮ້ອງເທິງເນາະ. ເປີດສຽງຕໍ່ກໍບໍ່ ຣີໂມດກໍເບິດຖ່ານເນາະ ຖ່ານປະໄວ້ລ້າໆກໍເບິດ ຖ່ານແບບກິນ ບໍ່ແມ່ນແບັດທຳມະດານະ ແບັດ 12 ໂວນເນາະ ກ້ອນນ້ອຍໆ ແຕ່ວ່າກິນໄຟ 12 ໂວນ. ໂອ້ ນົກນ້ອຍນະ ຮ້ອງເຕັມ ກິນໝາກຫຍັງວະ? ຈັກໜ້ອຍເດືອນ 1 ເດືອນ 2 ເນາະ ດອກທອງດອກຫຍັງນະ. ຕອມດອກອັນນັ້ນດີ. ຢູ່ແຖວນີ້ກໍບໍ່ມີບໍ່ດອກທອງນີ້. ນຳໄປເບິ່ງກະໄນໂຕນັ້ນກ່ອນ ເທິງ ຮ້ອງຢູ່ເທິງພຸ້ນ. ບາງເທື່ອເຮົາຊິໄປເຝົ້າໝາກໂຕຕົ້ນທີແລກເນາະ ມັນມີຮອຍກິນ ເຫັນກິນໝາກໜຶ່ງສອງໝາກ ບາງເທື່ອມັນໄປກິນພຸ້ນ. ເລາະຂຶ້ນມາເຮົາເຫັນຢູ່ນີ້ອີກເຄືອໜຶ່ງເນາະ ອີກເຄືອໜຶ່ງຢູ່ນີ້. ໂອ້ ຫຼາຍເວີຍ ນີ້ຊິເລາະລ່ອນໄປ ເລາະບໍ່ໄຫວຕິ. ໂຕນີ້ຍັງບໍ່ທັນສຸກເນາະ ມີແຕ່ໂຕທີແລກຫັ້ນສຸກ. ສຽງກະໄນ ເຄືອໃຫຍ່ເຕີບເນາະ ເປັນຫຼາຍຢູ່ໂຕນີ້ກໍ ແຕ່ວ່າໂຕນີ້ໝາກມັນປ້ອມໆເນາະ ຫຼາຍມັນຈະກິນໂຕທີ່ວ່າມັນໝາກແບບ ຄືຄ້າຍໆຄືໜ່ວຍໄຂ່ນີ້ນະ ອັນນີ້ໜ່ວຍມົນ. ຢູ່ເຂດນີ້ຍັງມີກະໄນສອງໂຕເນາະ ທາງລຸ່ມໂຕໜຶ່ງ ຮ້ອງຢູ່ເທິງນີ້ໂຕໜຶ່ງ. ມາຢູ່ໃກ້ໆກັບເຄືອເຮົາເຫັນໂຕນີ້ ມີຢູ່ເທິງນີ້ອີກເນາະ ອີກເຄືອໜຶ່ງອີກ. ໂອ້ຍ ເດ ມັນຊິເລາະໄຫວເປັນອັນນີ້ ຊິໄດ້ຕັດຖິ້ມເລີຍບໍ່? ແຕ່ວ່າມັນຍັງບໍ່ທັນສຸກນະ ຊຸມນີ້ເນາະ ໃສ່ວ່າມັນສຸກນຳຫຼັງເນາະ ສຸກບໍ່ພ້ອມກັນ. ເບິດອັນນັ້ນລະມາເລາະອັນນີ້ເບິ່ງ ເທື່ອຈະໄດ້ຍິງຢູ່. ປີກໍຫຼາຍເນາະ ຊ່ວງນີ້ເນາະ ເຕັມໝົດເລີຍ. ຈັກຊິເຝົ້າປານໃດ ເລາະໄປເຫັນໄປເບິດຢູ່ໃສກໍໄດ້ ບໍ່ຈັກບ່ອນຊິເຝົ້າເລີຍ. ເລາະໆຂ້າມຫ້ວຍມາເບື້ອງນີ້ເນາະ ມາເຫັນນົກເຂົາຂຽວໂຕໜຶ່ງບິນອອກໄປພຸ້ນເນາະ. ລອງນຳໄປເບິ່ງ ຊິໄດ້ຍິງບໍ່? ໂອ້ ໝາກຫວ້າໂຕນີ້ກໍເປັນເນາະ ເປັນຫຼາຍປີນີ້ ຍັງບໍ່ທັນສຸກເທື່ອເນາະ. ແຕ່ເຂົາເຈົ້າມາຕັດລະ ຕົ້ນໄມ້ຕົ້ນນີ້ ຕົ້ນໃຫຍ່. ປີກາຍນີ້ມາເລາະຍິງນົກຫົວຂາວນະ ມັນມາລີ້ຢູ່ຕົ້ນນີ້ນະ ພໍໄດ້ຍິງຢູ່. ຕັດຊອຍເຮັດໄມ້ຊິ້ນໄມ້ແປ້ນໝົດລະ. ນຳເບິ່ງນົກເຂົາຂຽວໂຕນີ້ເນາະ ລອງຕໍ່ເບິ່ງ. ມາບິນປຶ້ນອອກເລີຍ ບິນອອກຈາກນີ້ໄປ ປູ້ນ ບໍລິເວນນີ້ແຫຼະ. ໂອ້ ຕົ້ນນີ້ກໍເປັນຄືກັນເນາະ ໝາກ ເບິ່ງໃກ້ໆກ່ອນ. ໂອ້ ມັນມາກິນຢູ່ຕົ້ນນີ້ພີ້ ເຫັນເປັນແປ້ນຈັ່ງໃດເນາະ. ແມ່ນບໍ່ລະ ແກ່ນມັນຄືເປັນອັນນີ້ ກິນໄດ້ນີ້ຫວາ ມັນເໝັນ ມັນເຮັດຫຍັງຫວາ. ເບິ່ງຮອຍກ່ອນ ປີກາຍນີ້ກິນຫຼາຍນະໂຕນີ້ ມີຮອຍເລັບຂຶ້ນຢູ່ເດ້ລະເນາະ. ໂຕນ້ອຍຕິນີ້ ເບິ່ງເຄືອນັ້ນກ່ອນ. ໂອ້ ມັນກິນນີ້ມື້ແລງພໍ້ກັນໂຕນີ້ເລີຍ ໂຕອື່ນມັນຍັງບໍ່ທັນກິນ. ມັນຫຼາຍຢູ່. ຫຼົ່ນ ຫຼົ່ນແລ້ວ ແຕ່ວ່າບໍ່ມີໂຕຫຍັງກິນ. ໂອ້ຍ ກິນຢູ່ ກິນຫຼາຍມື້ແລ້ວ. ແລງຝົນບໍ່ຕົກມັນໜ້າຈະມາເນາະ. ກິນຫຼາຍ. ບໍ່ໄດ້ກິນຫຼາຍມື້ແລ້ວ ຮອຍມັນຂຶ້ນເດ້. ໂອ້ ບຸນຫຼາຍໂຕນີ້. ແຕ່ວ່າມັນຄ້າຍໆ ບໍ່ແມ່ນເຫງັນກິນເດ້ ໂຕກິນ. ຄົນກະໄນກິນບໍ່ເນາະ ກິນຢູ່ພື້ນພີ້ນະ. ເຫງັນກິນ ມັນຈະບີບກິນ ບີບກິນເປັນປໍເປັນປໍເນາະ. ອັນນີ້ມັນຍັງມີແກ່ນຢູ່ນະ ມີຮອຍກິນແບບນີ້ນະ. ໂອ້ ໂຕຫຍັງກິນເນາະ. ຮອຍມັນຂຶ້ນ ກໍມີຢູ່ເດ້ແຫຼະເນາະ ໃນຮອຍນີ້ ຮອຍໃໝ່ຢູ່. ມັນໜ້າຈະມາກ່ອນຊ່ວງຝົນຕົກນີ້ບໍ່ຈັກ. ໂອ້ ມື້ແລງນີ້ເຈີກັນແທ້ເນາະ. ກິນຫຼາຍຢູ່ ບໍ່ຮູ້ວ່າແມ່ນໂຕຫຍັງກິນ. ນີ້ຊິແມ່ນກະໄນຢູ່ພື້ນນີ້ເນາະ. ໂອ້ ໝາກມັນຢູ່ເທິງພຸ້ນ. ໂອ້ ໄດ້ແປງທາງມາດີໆເລີຍ. ເທິງ ໂອ້ ມັນບໍ່ໄປທາງນັ້ນ ມັນມາພີ້ຊັ້ນນະ. ນັ້ນຍັງບໍ່ສຸກເນາະ ອັນນີ້ສຸກແລ້ວ. ປີກາຍນີ້ຮອຍເຫງັນຂຶ້ນເຕັມ ແຕ່ວ່າເຂົາເຈົ້າມາຕັດໄມ້ເນາະ ຕັດໄມ້ແລ້ວມັນບໍ່ຢາກມາປານໃດ. ຕອນເຂົາເຈົ້າບໍ່ທັນຕັດໄມ້ ໂອ້ ຮອຍກິນບໍ່ພໍເລີຍ ຮອຍມັນຂູດຂຶ້ນເທິງເຄືອເຂົາ. ແຕ່ມັນກະໄນຫຼາຍກວ່າພື້ນນະ. ມື້ແລງຊິມາຈອບເບິ່ງ ປະມານ 8-9 ໂມງນີ້ແຫຼະເນາະ. ເຫັນກະໂຊກໄປ ຄັນບໍ່ເຫັນແລ້ວກະຢ່າເນາະ. ແປງທາງມາຄັກໆກ່ອນ ຕັດມາທາງນີ້ພີ້ເນາະ. ລືມວ່ານົກເຂົາຂຽວໂຕນັ້ນບິນມານີ້ເລີຍ. ສູງເຕີບເດ້ເນາະ ຄັນຂຶ້ນນີ້ໂອກາດລອດຍາກເນາະ ບໍ່ມີທາງໄປເລີຍ ເພາະວ່າທາງນັ້ນກະແປນໝົດ ບໍ່ມີທາງໄປ ມີແຕ່ຕົ້ນນັ້ນກັບຕົ້ນນີ້ ແລ້ວກະຕົ້ນນີ້ເນາະ. ມັນໜ້າຈະມາທາງນີ້ ມານີ້ເນາະ ແລ້ວກະມາຂຶ້ນເຄືອນີ້. ທາງນີ້ກະເປັນອັນນີ້ ໂລ່ງໆ ແນວນີ້. ໂອເຄເນາະ ແປງສະຖານທີ່ກ່ອນ. ໂອ້ ເລາະໆມາພີ້ກະ ກ່ອນປີກາຍນີ້ກະເປັນຢູ່ເນາະ ປູ້ນ ແນມເຫັນຢູ່ ແຕ່ວ່າມັນແປນໝົດແລ້ວນະນີ້ນະ. ເຂົາເຈົ້າຕັດເບິດແລ້ວໄມ້ນະ ຊອຍເປັນໄມ້ເສັ້ນໄມ້ແປ້ນເບິດ. ຊິລອງໝຸ່ນໄປເບິ່ງເນາະ ມັນຊິມີຮອຍກິນບໍ່ ບ່ອນປີກາຍນີ້ ມີຢູ່ນີ້ບ່ອນໜຶ່ງ ແລ້ວກະຢູ່ເທິງຫັ້ນບ່ອນໜຶ່ງເນາະ ໃກ້ໆກັນນີ້ແຫຼະ. ມັນມີບ່ອນກິນເນາະ ກະຊິເລາະໆມາທາງນີ້ ແລ້ວກະໄປຫາທາງນັ້ນເນາະ ແລ້ວກ່ຽວໄປເບື້ອງນັ້ນເນາະ ລອງເບິ່ງ. ມັນອາກາດດີ ມື້ນີ້ມັນບໍ່ມີຝົນເນາະ ບາງເທື່ອເຫງັນໜ້າຈະອອກຫາກິນເນາະ. ຢ້ານແຕ່ນ້ຳໝອກຫັ້ນແຫຼະ ໝອກແລ້ວມືດເລີຍ ບໍ່ເຫັນຫຍັງເລີຍ. ລອງ ເບິ່ງເນາະ ມື້ແລງຊິມີໂຕຫຍັງບໍ່. ຫາທາງຂຶ້ນໄປຫາຕຸດນັ້ນກ່ອນ. ໂອ້ ມາໂຕນີ້ກໍມີຮອຍກິນເນາະ. ກິນແບບນີ້ແມ່ນໂຕຫຍັງວະ? ບໍ່ຮູ້ເລີຍ ມັນເຫັນມັນຫຍັງກິນວະ. ແຕ່ວ່າຮອຍບີບກິນນີ້ມີຢູ່ເນາະ. ໂຕນີ້ນະ ໃກ້ໆກັບບ່ອນເຮົາໄດ້ປີກາຍນີ້ ເຮົາໄດ້ຢູ່ເທິງຫັ້ນເນາະ ປີກາຍນີ້ ມັນມາຕົ້ນນີ້ ເຮົາຍິງຢູ່ພຸ້ນ ແລ້ວມັນມານີ້ເນາະ ມານີ້ ມາຍິງແລ້ວມາຕົກລົງຢູ່ນີ້. ໄປເບິ່ງກ່ອນ ໂຕນີ້ກ່ອນ. ມັນເປັນບໍ່ຕົ້ນເກົ່າປີກາຍ? ໂອ້ ເປັນຢູ່ເນາະ. ໂອ້ ຕົ້ນປີກາຍນີ້ກໍເປັນຄືກັນ ແຕ່ບໍ່ຫຼາຍເນາະ. ສຸກແລ້ວ. ໂອ້ ຕອນມັນດິບເຮົາເບິ່ງບໍ່ເຫັນ ເຮົາເບິ່ງບໍ່ຄັກ ມັນບໍ່ເຫັນ. ໂອ້ ຢູ່ນີ້ກໍເປັນແລ້ວ ມີອີກເນາະ ມີສາມສີ່ ມີອີກຕົ້ນໜຶ່ງ. ໂອ້ ເຄຍສະຖານທີ່ກ່ອນ ໄປເບິ່ງທາງພື້ນມັນກ່ອນນະ ມັນກິນບໍ່ຕົ້ນນັ້ນນະ. ແຕ່ວ່າບ່ອນນີ້ຮອຍກິນມີແລ້ວ ຕົ້ນນີ້ເນາະ. ໂອ້ ໃກ້ໆຫ້ອງການນະ ໃກ້ໆຫົນທາງນະ. ໂອ້ ເຫັດກໍຍັງອອກຢູ່ ກໍແດງຍັງອອກຢູ່ ຍາມນີ້ຍັງອອກຢູ່ ເນົ່າແລ້ວ. ນີ້ຍັງງາມຢູ່. ໂອ້ ໂອ້ ອັນນີ້ເຫັນກິນແທ້ ອັນນີ້ນະ ແມ່ນລະ 100% ແລ້ວນີ້ນະ. ສະແດງວ່າຕົ້ນນີ້ມັນແຊບກວ່າໝູ່ເນາະ ຈະມາກິນຢູ່ແຖວນີ້. ນີ້ເປືອກໃໝ່ໆ ບໍ່ຮູ້ມັນຊິກິນຈັກໂມງເນາະນີ້ເນາະ. ໂອ້ ໄປກາຍມັນເຮົາ ມັນມາກິນຢູ່ໃກ້ໆນີ້ນະ. ໄມ້ກິນຍັງໃໝ່ໆຢູ່ເດ້ນີ້ ກິນມື້ຄືນນີ້ລະ. ໂອ້ ມາກິນເນາະ ຫາກໍເລີ່ມມາກິນແລ້ວນີ້ນະ. ມັນເປືອກມັນບໍ່ຫຼາຍ ຫ້ອຍຫາກໍຕົກເນາະ ມັນຫາກເລີ່ມມາ. ແກງຂ້ອນກາຍໝາກມ່ວງລະລ້ານີ້ ໃກ້ໆນີ້ເນາະ. ເທິງພຸ້ນໝາກ. ໂອ້ ເປັນຫຼາຍຢູ່. ເນາະ ບໍ່ເຫັນຄັກ ມັນມືດເທິງໆນະ. ໂອ້ ມາແລງເນາະ ຢູ່ກັນແນ່ ແປງຫົນທາງລົງມາກ່ອນ ທາງຢ່າງຮົກເບິດລະ. ໂອ້ ຄລິບນີ້ບໍ່ໝານເນາະ ໄດ້ໄກ່ຜູ້ແດງສີ່ໂຕ. ແລງຍັງມາວ່າກັນກັບຫີນໂຕນີ້ເນາະ. ຄລິບນີ້ຂໍຈົບເນາະ ເອົາໄວ້ພໍ້ກັນຄລິບໃໝ່ຊະ. ກຽມສະຖານທີ່ ກຽມບົນທາງມາກ່ອນ. ຖືວ່າມີໂຕກິນແລ້ວເນາະ ເຢັນ 100% ແລ້ວບ່ອນນີ້ນະ. ໄປເບິ່ງ ຊິລົງໄປເບິ່ງໂຕນັ້ນກ່ອນເນາະ. ແປງທາງ ເບິ່ງບໍ່ເບິ່ງກໍ ມັນຢູ່ໃກ້ໆກັນນີ້ແຫຼະເນາະ. ແປງທາງໄປຫາມັນ ກິນບໍ່ກິນກໍສຸດແລ້ວແຕ່ມັນເນາະ. ເອົາ ຂໍຈົບຄລິບເນາະ. ຂໍຂອບໃຈທຸກໆທ່ານເນາະ ທີ່ວ່າຕິດຕາມ ໃຫ້ກຳລັງໃຈມາຕະຫຼອດ. ຂອບໃຈຫຼາຍໆເນາະ. ພໍ້ກັນຄລິບໃໝ່.